ຄ່າແຮງຂັ້ນຕ່ຳໃນ ສປປ ລາວ ຕ່ຳທີ່ສຸດໃນບັນດາຊາດອາຊຽນ, ຈົນເຮັດໃຫ້ສື່ສຳນັກຂ່າວຂອງລາວ ຕ້ອງລາຍງານບິດເບືອນຄ່າແຮງຂັ້ນຕ່ຳຂອງປະເທດໄທ ຕ່ຳເກີນກວ່າຄວາມເປັນຈິງ. ເຊິ່ງເລື່ອງລາວນີ້ຈະເປັນຢ່າງໃດ, ດຽວເຮົາໄປເບິ່ງ ແລະ ໄປຟັງນຳກັນເລີຍ. ໃນເດືອນກໍລະກົດທີ່ຜ່ານມາ, ສປປ ລາວ ຍັງຄົງຕໍ່ສູ້ກັບອັດຕາເງິນເຟີ້ທີ່ສູງ, ໂດຍອັດຕາເງິນເຟີ້ຫຼຸດລົງເລັກນ້ອຍເປັນ 26.1% ຈາກຈຸດສູງສຸດໃນເດືອນມິຖຸນາທີ່ 26.2%. ດັດຊະນີລາຄາຜູ້ບໍລິໂພກ ຫຼື CPI ເພີ່ມຂຶ້ນຈາກ 234.5% ໃນເດືອນມິຖຸນາ ເປັນ 239.8% ໃນເດືອນກໍລະກົດ, ໂດຍເນັ້ນຢ້ຳເຖິງຄ່າຄອງຊີບທີ່ສູງຂຶ້ນພາຍໃນປະເທດ. ຈາກຂໍ້ມູນຂອງສູນສະຖິຕິແຫ່ງຊາດລາວ ພົບວ່າ ພາກການດູແລສຸຂະພາບ ແລະ ການແພດມີການເພີ່ມລາຄາ ໂດຍເພີ່ມຂຶ້ນແຕະ 39.9% ແລະ ພາກອື່ນໆທີ່ມີການຂຶ້ນລາຄາຢ່າງເຫັນໄດ້ຊັດ ໄດ້ແກ່ ຮ້ານອາຫານ ແລະ ໂຮງແຮມ ເພີ່ມຂຶ້ນເປັນ 34.4%, ດ້ານທີ່ພັກອາໄສ, ນ້ຳ, ໄຟຟ້າ ແລະ ເຊື້ອໄຟ ໃນການປະກອບອາຫານກໍເພີ່ມຂຶ້ນແຕະ 34.1%. ພາຍໃນພາກການດູແລສຸຂະພາບ ແລະ ການແພດ, ລາຄາຂອງຜະລິດຕະພັນຢາ ໄປຈົນເຖິງຢາສຳລັບເດັກນ້ອຍ ມີການເພີ່ມຂຶ້ນຢ່າງຫຼາຍ. ຄ່າໃຊ້ຈ່າຍໃນການຂົນສົ່ງ ລວມທັງນ້ຳມັນເຊື້ອໄຟລົດຍົນ ແລະ ລົດຈັກ ກໍເພີ່ມຂຶ້ນຢ່າງເຫັນໄດ້ຊັດເຊັ່ນກັນ, ສົ່ງຜົນໃຫ້ປະຊາຊົນພາຍໃນ ສປປ ລາວ ຕ້ອງໃຊ້ງົບປະມານເພີ່ມຂຶ້ນໃນການດຳລົງຊີວິດ. ໃນຂະນະນີ້ປະເທດລາວມີຄວາມຜັນຜວນຢ່າງຮຸນແຮງໃນແງ່ຂອງອັດຕາແລກປ່ຽນເງິນຕາ, ໂດຍສະເພາະເມື່ອເອົາເງິນກີບທຽບໃສ່ກັບເງິນບາດໄທ. ເມື່ອວັນທີ 26 ເດືອນກໍລະກົດທີ່ຜ່ານມາ, ທະນາຄານການຄ້າຕ່າງປະເທດລາວມະຫາຊົນ ຂາຍເງິນບາດອອກຢູ່ທີ່ 622 ກີບຕໍ່ 1 ບາດ, ຜ່ານມາພຽງ 6 ວັນ. ອັດຕາການຂາຍເງິນບາດອອກຂອງທະນາຄານພຸ່ງມາທີ່ 686 ກີບຕໍ່ 1 ບາດ, ເພີ່ມຂຶ້ນ 64 ກີບ. ຄວາມຜັນຜວນຂອງຄ່າເງິນກີບສົ່ງຜົນກະທົບຕໍ່ລາຄາທອງຄຳໃນປະເທດລາວດ້ວຍ. ຮ້ານທອງຄຳທ້ອງຖິ່ນປັບລາຄາຂຶ້ນລົງໃນຊ່ວງອາທິດທີ່ຜ່ານມາ, ຫຼັງຕະຫຼາດໂລກປິດ, ກໍ່ໃຫ້ເກີດຄວາມສົງໄສ ແລະ ຄວາມສັບສົນໃນໝູ່ປະຊາຊົນລາວ. ເພື່ອຕອບສະໜອງຕໍ່ຄວາມທ້າທາຍທາງເສດຖະກິດເຫຼົ່ານີ້, ຜູ້ອຳນວຍການຝ່າຍນະໂຍບາຍການເງິນຂອງທະນາຄານແຫ່ງ ສປປ ລາວ ກ່າວເມື່ອບໍ່ດົນມານີ້ວ່າ, ທະນາຄານກາງກຳລັງເຮັດວຽກຮ່ວມກັບພາກສ່ວນຕ່າງໆ ເຊັ່ນ ການທ່ອງທ່ຽວ, ເໝືອງແຮ່ ແລະ ການກະສິກຳ ເພື່ອສົ່ງເສີມການລົງທຶນຈາກຕ່າງປະເທດ, ເພີ່ມກະແສເງິນຕາຕ່າງປະເທດໄຫຼເຂົ້າ. ຂະນະທີ່ຄວາມທ້າທາຍທາງການເງິນຂອງລາວ ມີຜົນມາຈາກທັງປັດໄຈພາຍນອກ ອາທິ ການປ່ຽນແປງໃນນະໂຍບາຍການເງິນຂອງປະເທດເສດຖະກິດຂະໜາດໃຫຍ່ ເຊັ່ນ ສະຫະລັດອາເມລິກາ, ແຄນາດາ ແລະ ຢູໂຣບ. ນອກຈາກນີ້ກໍມີປັດໄຈພາຍໃນ ໄດ້ແກ່ ຄວາມຕ້ອງການສະກຸນເງິນຕ່າງປະເທດເປັນຈຳນວນຫຼາຍໃນພາກການນຳເຂົ້າ, ຕະຫຼອດຈົນການຊຳລະໜີ້ຕ່າງປະເທດ, ເຊິ່ງທັງໝົດເປັນຜົນມາຈາກການຂາດດຸນການຄ້າຢ່າງຕໍ່ເນື່ອງ. ອີງຕາມສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ ລາຍງານວ່າ ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າບໍ່ລວມໄຟຟ້າຂອງ ສປປ ລາວ ປະຈຳເດືອນມິຖຸນາ ປີ 2024 ບັນລຸໄດ້ 1,227 ລ້ານໂດລາສະຫະລັດ, ທຽບໃສ່ເດືອນພຶດສະພາທີ່ຜ່ານມາ ເພີ່ມຂຶ້ນປະມານ 10%. ໃນນີ້ ມູນຄ່າການສົ່ງອອກບັນລຸໄດ້ 547 ລ້ານໂດລາສະຫະລັດ, ເພີ່ມຂຶ້ນ 13% ແລະ ມູນຄ່າການນຳເຂົ້າບັນລຸໄດ້ 680 ລ້ານໂດລາສະຫະລັດ, ເພີ່ມຂຶ້ນ 7% ເມື່ອທຽບໃສ່ເດືອນພຶດສະພາທີ່ຜ່ານມາ. ໂດຍໃນເດືອນມິຖຸນາ ລາວຂາດດຸນການຄ້າ 133 ລ້ານໂດລາສະຫະລັດ. ອັດຕາເງິນເຟີ້ສະເລ່ຍລາຍປີຂອງ ສປປ ລາວ ຢູ່ທີ່ 3.75% ໃນປີ 2021 ແລະ ພຸ່ງຂຶ້ນໄປຢູ່ທີ່ 22.96% ໃນປີ 2022 ແລະ 31.23% ໃນປີ 2023. ກະທັ່ງເຄິ່ງປີທຳອິດຂອງປີ 2024 ກໍຍັງຄົງພຸ່ງຕໍ່, ອັດຕາເງິນເຟີ້ສະເລ່ຍ 6 ເດືອນຢູ່ທີ່ 25.27% ເຊິ່ງເປັນຜົນມາຈາກຕົ້ນທຶນສິນຄ້າໃນຕະຫຼາດໂລກສູງຂຶ້ນ, ໂດຍສະເພາະລາຄານ້ຳມັນເຊື້ອໄຟ. ລາວກໍຍິ່ງຖືກຊ້ຳເຕີມໜັກດ້ວຍຄ່າເງິນກີບທີ່ອ່ອນຄ່າລົງ, ເຮັດໃຫ້ລາຄາສິນຄ້ານຳເຂົ້າສູງຂຶ້ນທະວີຄູນ. ສຳລັບຄ່າເງິນກີບລ່າສຸດ ນະ ວັນທີ 1 ເດືອນສິງຫາ ປີ 2024 ອັດຕາແລກປ່ຽນເງິນກີບລາວຕໍ່ໂດລາສະຫະລັດຢູ່ທີ່ປະມານ 22,243 ກີບຕໍ່ 1 ໂດລາສະຫະລັດ, ເຊິ່ງສຳລັບອັດຕາຊື້ຂາຍເງິນໂດລາໃນຕະຫຼາດມືດນັ້ນ, ເງິນກີບຍິ່ງມີຄ່າຕ່ຳກວ່ານີ້ຫຼາຍ, ເນື່ອງຈາກລາວຂາດແຄນເງິນຕາຕ່າງປະເທດ. ກ່ອນປີ ຫຼື ຊ່ວງປີ 2019 ໃນພາວະປົກກະຕິ, ອັດຕາແລກປ່ຽນລະຫວ່າງເງິນກີບຕໍ່ເງິນໂດລາສະຫະລັດຢູ່ທີ່ປະມານ 8,000 ກີບຕໍ່ 1 ໂດລາ, ກ່ອນທີ່ວິກິດເງິນກີບອ່ອນຄ່າຈະເລີ່ມຂຶ້ນໃນຊ່ວງກາງປີ 2020 ທີ່ເງິນກີບອ່ອນຄ່າຫຼຸດ 9,000 ກີບຕໍ່ 1 ໂດລາ, ຈາກນັ້ນຫຼຸດ 10,000 ກີບຕໍ່ 1 ໂດລາໃນເດືອນຕຸລາປີ 2021 ແລະ ຫຼຸດລົງຢ່າງຕໍ່ເນື່ອງນັບຕັ້ງແຕ່ນັ້ນມາ. ສປປ ລາວ ມີທຶນສຳຮອງລະຫວ່າງປະເທດ ຫຼື ທຶນສຳຮອງຢູ່ທີ່ 1,858 ລ້ານໂດລາສະຫະລັດ, ອັບເດດເມື່ອເດືອນມີນາປີ 2024 ເຊິ່ງສາມາດນຳເຂົ້າສິນຄ້າໄດ້ພຽງ 2.7 ເດືອນເທົ່ານັ້ນ, ຕ່ຳກວ່າເກນມາດຕະຖານທີ່ວ່າທຶນສຳຮອງຄວນມີພຽງພໍສຳລັບການນຳເຂົ້າຢ່າງໜ້ອຍ 3 ເດືອນ. ກອງທຶນການເງິນລະຫວ່າງປະເທດ ຫຼື IMF ເຜີຍແຜ່ມຸມມອງຕໍ່ເສດຖະກິດລາວຄັ້ງລ່າສຸດ ເມື່ອວັນທີ 29 ເດືອນພຶດສະພາ ປີ 2024 ຫຼັງຈາກປະຊຸມຕິດຕາມ ແລະ ປະເມີນສະພາວະເສດຖະກິດລາວວ່າ ແມ້ວ່າເສດຖະກິດລາວຈະມີການເຕີບໂຕທີ່ແຂງແກ່ງໃນປີນີ້ ໂດຍໄດ້ຮັບການສະໜັບສະໜູນຈາກພາກການທ່ອງທ່ຽວ ແລະ ພາກການເໝືອງແຮ່, ແຕ່ສະຖານະການທາງເສດຖະກິດໂດຍລວມຍັງຄົງມີຄວາມທ້າທາຍຫຼາຍ. ແລະ ຕໍ່ມາໃນເມື່ອວັນທີ 31 ເດືອນກໍລະກົດ ປີ 2024 ສື່ສຳນັກຂ່າວຂອງລາວຫຼາຍແຫ່ງກໍໄດ້ລາຍງານຄ່າແຮງຂັ້ນຕ່ຳຕໍ່ເດືອນໃນປະເທດສະມາຊິກອາຊຽນ, ໃນນັ້ນອັນດັບໜຶ່ງແມ່ນສິງກະໂປ 1,400 ໂດລາສະຫະລັດຕໍ່ເດືອນ ຫຼື ປະມານ 31,150,000 ກີບ. ອັນດັບທີສອງ ບຣູໄນ 595 ໂດລາສະຫະລັດຕໍ່ເດືອນ ຫຼື ປະມານ 13,240,000 ກີບ. ອັນດັບທີສາມ ມາເລເຊຍ 320 ໂດລາສະຫະລັດຕໍ່ເດືອນ ຫຼື ປະມານ 7,120,000 ກີບ. ອັນດັບທີສີ່ ໄທ 244 ໂດລາສະຫະລັດຕໍ່ເດືອນ ຫຼື ປະມານ 5,500,000 ກີບ. ອັນດັບທີຫ້າ ກຳປູເຈຍ 204 ໂດລາສະຫະລັດຕໍ່ເດືອນ ຫຼື ປະມານ 4,540,000 ກີບ. ອັນດັບທີຫົກ ຫວຽດນາມ 140 ໂດລາສະຫະລັດຕໍ່ເດືອນ ຫຼື ປະມານ 3,115,000 ກີບ. ອັນດັບທີເຈັດ ອິນໂດເນເຊຍ 130 ໂດລາສະຫະລັດຕໍ່ເດືອນ ຫຼື ປະມານ 2,892,000 ກີບ. ອັນດັບທີແປດ ຟີລິບປິນ 128 ໂດລາສະຫະລັດຕໍ່ເດືອນ ຫຼື ປະມານ 2,850,000 ກີບ. ອັນດັບທີເກົ້າ ມຽນມາ 83 ໂດລາສະຫະລັດຕໍ່ເດືອນ ຫຼື ປະມານ 1,850,000 ກີບ. ສ່ວນອັນດັບທີ 10 ຫຼືວ່າອັນດັບສຸດທ້າຍເລີຍເນາະ ກໍຄືລາວ ຢູ່ທີ່ 77 ໂດລາສະຫະລັດຕໍ່ເດືອນ ຫຼື ປະມານ 1,700,000 ກີບ. ກໍຖືວ່າຢູ່ອັນດັບທີສຸດທ້າຍຂອງກຸ່ມກັນເລີຍເນາະ ສຳລັບ ສປປ ລາວ ເອີ້ນໄດ້ວ່າຕ່ຳອີ່ຫຼີ ຄ່າແຮງຂັ້ນຕ່ຳໃນລາວ. ແຕ່ວ່າຕໍ່ກັບການລາຍງານຂໍ້ມູນນີ້ຂອງສື່ລາວ ກໍເຮັດໃຫ້ຄົນໄທຈຳນວນຫຼາຍຮູ້ສຶກບໍ່ພໍໃຈ ແລະ ສົງໄສວ່າເປັນຫຍັງສື່ສຳນັກຂ່າວຂອງລາວ ຈຶ່ງລາຍງານຄ່າແຮງຂັ້ນຕ່ຳໃນປະເທດໄທຕໍ່ 1 ເດືອນ ຕ່ຳເກີນກວ່າຄວາມເປັນຈິງ. ຫຼັງທີ່ຄົນໄທທ່ານນີ້ໄດ້ກ່າວວ່າ ຄ່າຈ້າງຂັ້ນຕ່ຳໃນໄທ 350 ບາດຕໍ່ວັນ, 1 ເດືອນກໍ 10,000 ກວ່າແລ້ວ, 244 ໂດລາຕໍ່ເດືອນ ເທົ່າກັບ 8,700 ບາດຕໍ່ເດືອນ. ໄປເອົາມາແຕ່ໃສ? ເອົາເປັນວ່າລອງຖາມຄົນລາວທີ່ໄປເຮັດງານໃນໄທເບິ່ງ, ຄ່າຈ້າງຄົງບໍ່ໄດ້ໜ້ອຍກວ່າວັນລະ 300 ບາດຕໍ່ວັນແນ່ນອນ. ອັນນັ້ນກໍເປັນຄອມເມັນຂອງຄົນໄທເນາະ ທີ່ວ່າມາໃຫ້ຂໍ້ມູນກ່ຽວກັບຄ່າແຮງຂັ້ນຕ່ຳໃນປະເທດໄທ. ເຊິ່ງທີ່ຈິງໃນຂໍ້ມູນດັ່ງກ່າວນີ້ ທີ່ວ່າສື່ລາວລາຍງານມານັ້ນ ຄ່າແຮງຂັ້ນຕ່ຳຂອງ ສປປ ລາວເອງກໍບໍ່ຖືກເນາະ. ປົກກະຕິຂອງ ສປປ ລາວ ຈະຕ້ອງຢູ່ທີ່ 1,600,000 ກີບເນາະ, ບໍ່ແມ່ນ 1,700,000 ກີບ. ອັນນັ້ນກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງຄລິບນີ້, ແລ້ວເຮົາມາເຈີກັນໃໝ່ໃນຄລິບວິດີໂອໜ້າ.